ໄດ້ຍິນຂ່າວວ່າທາງນ້ອງເມ ນ້ອງເມກັບນ້ອງທາຍເນາະ ເຂດສອງພີ່ນ້ອງແຫຼະພີ່ນ້ອງເອີຍ ກະຍິນທີມງານເບິ່ງ ກະກຳລັງຈັດແຈງເບິ່ງທີ່ດິນທີ່ທາງຢູ່. ຖາມເລື່ອງວ່າເບິ່ງເງິນເບິ່ງຫຍັງ ຢາກ ເບິ່ງເງິນເບິ່ງຫຍັງກ່ອນບໍ່ນະ ເພາະວ່າມື້ອື່ນເຮົາຊິເດີນທາງຂຶ້ນເຊໂປນ ຢ້ານຈັກຊິໄດ້ລົງມາຍາມໃດແຫຼະ. ດົນໃດເພິ່ນຊິລົງມາ ເປັນອາທິດພຸ້ນແລ້ວ. 2 ຄູນ 2 2 ຄູນ 2 ບໍ່ຊະ. ແລ້ວກະຕົວນີ້ກະຊິ ອັນນີ້ກະຊິເປັນຫ້ອງຄົວ ເປັນໜ້າເນາະ. ໂດຍ ອັນນີ້ເປັນໜ້າທາງເຂົ້າ ປະຕູຢູ່ນີ້ບໍ່? ອາດຊິເປັນຢູ່ມຸມນັ້ນ. ປາ ເຮັດແລ້ວບາດນີ້ເນາະ ໄຖຂຸດໄຮ່ຂຸດນາແລ້ວພີ່ນ້ອງເອີຍ ພຸ້ນ ຖືວ່າອາກາດກະເຢັນໆເນາະ ບໍ່ເຖິງກັບຮ້ອນ ພໍດີຊ່ວງເຮັດວຽກເນາະ ກະບ່າຍ 3 ໂມງແລ້ວ ຍ່າງມາລົມສືບກິ່ນເຂົ້າກ່ອນພີ່ນ້ອງເອີຍເນາະ. ເພາະວ່າເຂົາເຈົ້າບ້ານເຂົ້າ ຫຼືວ່າບ້ານກ້າຫັ້ນແຫຼະເນາະ ກິ່ນເຂົ້າມັນກິ່ນຫອມ. ຈັກແມ່ນເຂົ້າພັນຫຍັງອັນນີ້ເນາະ ຫອມແທ້ນີ້ເນາະ. ຈັກໜ້ອຍກໍພໍລົກແລ້ວນີ້ພີ່ນ້ອງເອີຍ ເພາະເຂົາເຈົ້ານີ້ກໍໄຖຂຸດເບິດແລ້ວນີ້ ພໍລົກແລ້ວກໍກ້າອີກຈັກໜ້ອຍປະມານ ຄ່ານີ້ກໍຄືບປາຍນີ້ກໍດຳໄດ້ເດ້ນີ້ເນາະ. ເນາະ ຖືວ່າປ່ຽນບັນຍາກາດ ປ່ຽນມຸມ ພາພີ່ພານ້ອງມາເບິ່ງນຳກັນເນາະ ພີ່ນ້ອງເນາະ ຊ່ວງເຊົ້າ ລົງໄຮ່ລົງນາເນາະ ພີ່ນ້ອງບ້ານເຮົາ. ເອົາ ແດດແຍຕາແລ້ວນີ້ເນາະ. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ຊ່ວງນີ້ກະໄປທາງອື່ນທາງໄກກະບໍ່ໄດ້ເນາະ. ມື້ນີ້ກະຄື ລ່າສຸດນີ້ພາທັງແມ່ນ້ອງເປວພີ່ນ້ອງ ຫາກະມານີ້ແຫຼະເນາະ ພາແມ່ນ້ອງເປວໄປຕວດສຸຂະພາບຕາມທີ່ໝໍນັດ ໂລກໄພໄຂ້ເຈັບຄືເກົ່າຫັ້ນແຫຼະພີ່ນ້ອງເນາະ ຄັນຊິເວົ້າກະ ແລ້ວກະກັບເຂົ້າມາພີ້ພີ່ນ້ອງເນາະ ມາຢູ່ກາງທົ່ງໄຮ່ທົ່ງນາ ອັບເດດເບິ່ງນຳກັນອີກ ສຳລັບທາງໃນການດຳເນີນສ້າງຫ້ອງຄົວຫ້ອງນ້ຳທາງອ້າຍອາດເນາະ ຖືວ່າມື້ທີສາມ ມື້ທີສີ່ແລ້ວ ມື້ນີ້ກະພີ່ນ້ອງເນາະ. ໂອ້ ຟ້າຫຼັງຕຶມຕຳຕຶມຕຳມື້ນີ້ເນາະ. ເອົາ ຫັ້ນແຫຼະເນາະ ກະມື້ອື່ນພີ່ນ້ອງເອີຍ ບໍ່ໄດ້ເດີນທາງຂຶ້ນໄປທາງຊາວເໜືອເຮົາອີກກ່ອນເນາະ. ຊ່ວງນີ້ກະ ອັນນີ້ມີແຕ່ວ່າມື້ອື່ນກະຊິເລາະຂຶ້ນໄປຫາທາງສາວພອນນຳແດ່. ບໍ່ແມ່ນສາວພອນບ່າວແມັກເດ້ພີ່ນ້ອງ ສາວພອນບ້ານພຸ້ນແຫຼະ ທາງເທີມນ້ອຍເທີມໃຫຍ່ ເຂົ້າໄປທາງທີ່ບໍ່ດີ ເຂົ້າໄປແຕ່ລະມື້ ອັບເດດແຕ່ລະມື້ນີ້ແຫຼະພີ່ນ້ອງເນາະ. ມື້ອື່ນກະເລາະຂຶ້ນໄປພຸ້ນກະແມ່ນແວະ ແລ້ວຈັ່ງເດີນທາງຕໍ່. ເອົາເນາະ ມີແຕ່ວ່າພຸ້ນລະພີ່ນ້ອງ ຫັນໜ້າໄປທາງນັ້ນກະເບິ່ງນຳກັນ ບາດນີ້ຊ່າງກຳລັງດຳເນີນການຢູ່ເນາະ. ໂອ້ ພໍດີຍ່າງມານີ້ແຫຼະພີ່ນ້ອງເອີຍ ເບິ່ງເຂົາເຈົ້າໄຖຫຸດໄຮ່ຫຸດນາ ແລ້ວກະແວະຊົມເບິ່ງກ້າເນາະ. ຊ່ວງນີ້ນີ້ເຂົາເຈົ້າກໍເລີ່ມລຳໄຮ່ລຳນາຫຼາຍແລ້ວເດ້ພີ່ນ້ອງເອີຍ. ຊ່ວງນີ້ກະຫອມຜັກກະແຍງແທ້ນີ້ເນາະ ມີບໍ່ເນາະ. ເອົາ ແລ້ວກະໄດ້ຍິນຂ່າວວ່າທາງນ້ອງເມ ນ້ອງເມກັບນ້ອງທາຍເນາະ ເຂດສອງພີ່ນ້ອງແຫຼະພີ່ນ້ອງເອີຍ ກະຍິນທີມງານເບິ່ງ ກະກຳລັງຈັດແຈງເບິ່ງທີ່ດິນທີ່ທາງຢູ່ ແຕ່ວ່າຈຸດທີ່ດິນທີ່ທາງນີ້ບໍ່ຮູ້ວ່າຈະເປັນຈຸດທີ່ໃດພີ່ນ້ອງເອີຍເນາະ. ໜ້າຈະເປັນຕິດໆຂ້າງກັບເຮືອນນ້ອງນ້ຳບໍ່ຈັກ ຕາມທີ່ເບິ່ງນີ້. ເອົາ ກໍຖືວ່າມີຂ່າວດີແລ້ວພີ່ນ້ອງເນາະ ພໍດີໄດ້ຂຶ້ນໄປອັບເດດ ແລ້ວກະຕິດຕາມເບິ່ງນຳກັນເນາະ. ຖືວ່າເປັນອີກເຄສໜຶ່ງໄດ໋ນີ້ ກະທີ່ບໍ່ຊຽງນີ້ຕິດຕາມຕະຫຼອດ ຄືເຂົ້າໄປຕະຫຼອດຫັ້ນແຫຼະພີ່ນ້ອງ ເຄສນີ້. ທາງນ້ອງໄມ້ນ້ອງທາຍນີ້ ຄືເຫັນທາງນ້ອງໆເພິ່ນສອງຄົນນີ້ຄວາມຂະຫຍັນ ແຕ່ວ່າຜູ້ເອື້ອຍນີ້ສຸດໆເລີຍແຫຼະພີ່ນ້ອງ ຂະຫຍັນແຮງ. ແຕ່ຜູ້ນ້ອງນີ້ລາວກໍຂະຫຍັນຢູ່ ແຕ່ວ່າລາວຊິຮັບຜິດຊອບເບິ່ງທາງນ້ອງຢູ່ເຮືອນຢູ່ຊານ ແຕ່ວ່າສ່ວນຫຼາຍຊິເປັນຫຼັກກໍແມ່ນທາງນ້ອງ ນ້ອງໄມ້ພີ່ນ້ອງເອີຍເນາະ ຜູ້ເອື້ອຍຫັ້ນແຫຼະ. ກໍເປັນເຄສທີ່ທາງບໍ່ຊຽງນີ້ຢາກໃຫ້ພີ່ໃຫ້ນ້ອງຕິດຕາມ ຫຼືວ່າຊັບພອດທາງຄອບຄົວເພິ່ນແດ່ເນາະ ພີ່ນ້ອງເນາະ. ມື້ອື່ນພີ່ນ້ອງເອີຍ ດຽວໄປຕິດຕາມເບິ່ງນຳກັນເນາະ ເລື່ອງທີ່ດິນທີ່ທາງ ລາຄາເທົ່າໃດ ກວ້າງສ່ຳໃດ. ແຕ່ວ່າທາງບໍ່ຊຽງນີ້ບໍ່ມີງົບດອກພີ່ນ້ອງເນາະ ມີແຕ່ວ່າເຮົາກັບໄປອັບເດດເບິ່ງນຳກັນ ເພື່ອມີຜູ້ໃຫຍ່ສົມທົບຊ່ອຍທາງເຄສຂອງທາງນ້ອງເພິ່ນເນາະ ພີ່ນ້ອງເນາະ. ມາເບິ່ງທາງນີ້ກ່ອນບາດນີ້ເນາະ. ອັນນີ້ກໍຄືກັນແຫຼະພີ່ນ້ອງເອີຍ ຈັກຊິງົບນີ້ຈັກຊິເປັນຈັ່ງໃດແທ້ນີ້ເນາະ ແຕ່ວ່າເຮົາກໍເຮັດໄປເລື້ອຍໆ ໂຕນີ້ນີ້ ເພາະວ່າຢ່າງໜ້ອຍລາວກໍມີໝ່ອງທີ່ພັກທີ່ເຊົາ ໝ່ອງໂອເຄແລ້ວນະພີ່ນ້ອງເອີຍ. ແຕ່ວ່າໂຕນີ້ນີ້ ຄືງົບມາໄດ້ຈຳນວນໜຶ່ງແລ້ວ ເຮົາຢາກດຳເນີນການສ້າງຕໍ່ໄປ. ຊິພໍ ຫຼືວ່າຈັ່ງໃດກໍຄ່ອຍເປັນຄ່ອຍໄປແຫຼະພີ່ນ້ອງເອີຍເນາະ. ໂອ້ ໂຫດແທ້ນີ້ເນາະ ບໍ່ໄດ້ຊື້ນ້ຳມາພີ່ນ້ອງ ມີແຕ່ຊື້ກັບເຂົ້າ ເອົາກັບເຂົ້າມາໃຫ້ຊ່າງ ມາບັດເລີຍເວລາກິນແລ້ວເນາະ. ອໍ ແມ່ນຫຍັງເດ ຄືມື້ນີ້ນີ້. ໂດຍໆ ເອົາ ສະບາຍດີອ້າຍເດີ ທາງຊ່າງເຮົານຳ ທາງອ້າຍຍາວເນາະ. ໂດຍ ເອົາ ອັນນີ້ຂອງຝາກເດີ ເຮົາບໍ່ໄດ້ຊື້ນ້ຳມາຊ້ຳ ກະມີຢູ່ແລ້ວວ່ານ້ຳໃນກິນ ມີຢູ່ເນາະ. ໂດຍໆ ເອົາ ອໍ ນີ້ອັນມ້ວນມາຊະບໍ່ນີ້ນະ? ໂດຍ ບໍ່ຕຽງເພິ່ນມ້ວນມາມື້ວານ. ໂອ້ ໃສ່ລົດ ແມ່ນແລ້ວພີ່ນ້ອງ ເພາະວ່າອັນລົດສັ້ນເດ້ເນາະ. ໂດຍ ຈຳເປັນຕ້ອງມ້ວນຕ້ອງຫັກມາແຫຼະ ຖ້າຊິໃຫ້ເຂົາເຈົ້າມາສົ່ງມັນກໍໜ້ອຍ ເພາະກະເທີນພຸ້ນເຂົາເຈົ້າຊິບໍ່ມາອີກເນາະ. ໂອ້ ໄຖຮຸດນາເລີຍເນາະທາງນັ້ນບາດນີ້. ໂດຍ ໄປເອົາອັນນັ້ນໄປໄວ້ກ່ອນກໍໄດ້. ໂອ້ ເພິ່ນເຮັດຄັກເລີຍພີ່ນ້ອງເອີຍເນາະ ກໍ່ຢ່າງດີຂຶ້ນ ແລ້ວກໍອັນນີ້ແຫຼະ ມາເບິ່ງໃກ້ໆກ່ອນ. ຖືວ່າດິນອັນນີ້ກໍພໍດີເລີຍນີ້ອ້າຍເນາະ. ຄັນຊິຄາກໍຄາໜ້ອຍໜຶ່ງບໍ່ສຽງ. ຮະ? ເພາະວ່າຄານມັນຊິຢູ່ປະມານພີ້ເດ້ບໍ່ສຽງ ຄານຊິຢູ່ປະມານພີ້ເດ້. ບໍ່ພໍຢູ່ດອກພຸ້ນ ຫຼັງສ້ວມຂ້າງຫຼັງຫ້ອງນ້ຳພຸ້ນ ຍັງບັກຫຼາຍ ພໍຢູ່ດອກ ແຕ່ວ່າໃຫ້ຊ່າງເພິ່ນຈັດແຈງເອງເນາະ ໄດ້ຢູ່ດອກ. ບໍ່ນັ້ນກໍເອົາແຖວນີ້ແຫຼະໃສ່. ອັນນີ້ຄືຕີໂຄງແບບເນາະ. ໂດຍ ອັນໃດກໍໃຫ້ເຈົ້າຊິວ່າຫຍັງ? ຄັນບໍ່ພໍກັນແນ່ຢູ່ພຸ້ນແຫຼະ ຫົວໂພນພຸ້ນແຫຼະ. ອັນນັ້ນຈັດແຈງເບິ່ງເນາະ. ອັນນີ້ໂຄງຮ່າງຕີຖານໄວ້ອັນນີ້ເນາະ. ໂດຍ ນີ້ພີ່ນ້ອງ ຫ້ອງນ້ຳນີ້ຊິ 2 ຄູນ 2 ເຫັນບໍ່? ໂດຍ 2 ຄູນ 2 ເຫັນຢູ່ບໍ່ພີ່ນ້ອງ ເຫັນຢູ່ບໍ່? ບໍ່ໄດ້ໄກບໍ່? 2 ຄູນ 2 2 ຄູນ 2 ບໍ່ສຽງ. ແລ້ວກະ 2 ຄູນ 2 ຕົວນີ້ກະຊິ ອັນນີ້ກະຊິເປັນຫ້ອງຄົວ ເປັນໜ້າເນາະ. ໂດຍ ອັນນີ້ເປັນໜ້າທາງເຂົ້າ ເປັນໜ້າທາງເຂົ້າ ປະຕູຢູ່ນີ້ບໍ່? ອາດຊິເປັນຢູ່ມຸມນັ້ນ. ເລືອກເບິ່ງເນາະ ມຸມໃດກະ. ໂດຍ ຫຼືວ່າເລືອກມຸມທ້າຍພຸ້ນກໍໄດ້. ປະຕູທາງເຂົ້າໃນທາງນີ້ບໍ່? ໂດຍ ເພາະວ່າກະໄດກໍຢູ່ທາງນີ້ ກະໄດເຮືອນໃຫຍ່ກໍຢູ່ທາງນີ້. ຂຶ້ນມານີ້ບໍ່? ໂດຍ ຕົວນີ້ກໍຊິຕີເປັນຕົວ L ເນາະ. ໂດຍ ຫ້ອງຄົວນີ້ຊິຢູ່ນີ້. ໂດຍ ແຕ່ວ່າເບິ່ງແລ້ວພີ່ນ້ອງ ຖ້າເຮັດດີຈັ່ງຊີ້ນີ້ ຈັ່ງໃດກໍບໍ່ແມ່ນຫ້ອງຄົວລະ ຊິເປັນຫ້ອງນອນແລ້ວເນາະ. ມັນຊິເປັນຫ້ອງນອນນີ້ຫຼາຍກວ່າ. ຫ້ອງຄົວນີ້ເຜີໆ ຊັ້ນກໍຢູ່ແຈນີ້ກໍໄດ້ນີ້ເນາະ. ໂດຍ ເອົາເຕົາໜ້ອຍໜຶ່ງກັບອັນຖ່ານສອບໜຶ່ງນີ້ກໍຢູ່ແຈນີ້ກໍໄດ້ ຄ່ອນອອກໄປນີ້ກໍໄດ້ລະ. ເບິ່ງກ່ອນ ບໍ່ໃຊ່ ມັນຊິເປັນຫ້ອງຄົວ ມັນຊິເປັນຫຍັງ. ບາງເທື່ອມັນແລ້ວແລ້ວມັນງາມແລ້ວ ມັນກໍບໍ່ເປັນຫ້ອງຄົວໄດ້ບັດນີ້. ສ່ວນຫຼາຍນີ້ຊິເປັນ ອັນນັ້ນ ຂ້າງນອກຄືເກົ່າອີກ ບໍ່ຈັກແຫຼະ. ມັນງາມ ວ່າກັນຊະເນາະ ເຂົ້າມາມັນດຳ ມັນກໍເບິ່ງໄປນີ້ລະ. ພໍ່ແມ່ພີ່ນ້ອງເພິ່ນເຮັດໃຫ້ແລ້ວກໍມັນງາມ ແລ້ວກໍບໍ່ຢາກເອົາໄຟເຂົ້າ ມັນດຳເລີຍ. ບໍ່ ກໍໃຫ້ເພື່ອຄວາມສະດວກສະບາຍເຮົາຫັ້ນແຫຼະ. ໂດຍ ອັນຖ້າເຮົາເວົ້ານີ້ເນາະ ຖ້າເຮືອນນີ້ 4 ຄູນ 5 5 ຄູນ 6 ເນາະ 4 ຄູນ 6 ນີ້ ຊ່ຳນີ້ກໍພໍດີແລ້ວພີ່ນ້ອງ ສຳລັບຄອບຄົວຢູ່ນຳກັນສອງຄົນຈັ່ງຊີ້ ກໍຢູ່ແບບນີ້ ຫ້ອງນ້ຳຫ້ອງໃນແບບນີ້ ທຳມະດາຢູ່ເດ້ ແບບນີ້ງາມຢູ່ເນາະ ມີແລ້ວຈັ່ງຕໍ່ເຕີມອອກໄປອີກ. ໂດຍ ປູນຄືດຳຄັກແທ້ນີ້ເນາະ. ປູນສ້າງແດງບາດນີ້. ໂອ້ ສີເປັນແນວນີ້ເນາະ ລຳປຶດເລີຍ. ສ້າງແດງບໍ່? ຂຽວບໍ່? ຂຽວ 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 ບໍ່ແມ່ນແດງ. ໂດຍ ໂດຍ ເອົາເນາະ ອັນທາງຊ່າງເຮົານີ້ບໍ່ຢາກເບີກເງິນກ່ອນບໍ່? ພໍໄດ້ອັນນັ້ນ ເພາະວ່າມື້ອື່ນເຮົາຊິເດີນທາງ ຍາວ ເຊໂປນໄດ໋. ມາຄຸຍກັບເພິ່ນແມ່ ເພິ່ນມາຖາມເລື່ອງວ່າເບີກເງິນເບີກຫຍັງ. ຢາກເບີກເງິນເບີກຫຍັງກ່ອນບໍ່ນະ ເພາະວ່າມື້ອື່ນເຮົາຊິເດີນທາງຂຶ້ນເຊໂປນ ຢ້ານຈັກຊິໄດ້ລົງມາຍາມໃດແຫຼະ. ດົນໃດເພິ່ນຊິລົງມາ ເປັນອາທິດພຸ້ນແຫຼະ. ບໍ່ເປັນຫຍັງດອກ ເຮັດກໍໄດ້. ອໍ ບໍ່ເບີກກ່ອນບໍ່? ຖ້າເອົາທີດຽວເລີຍເນາະ. ອໍ ຈັ່ງຊັ້ນກໍໄດ້ ບໍ່ຖາມຄົນໃດເນາະ ບໍ່ແມ່ນຖາມແຕ່ເຈົ້າເດ້ ຖາມໝູ່ຄູ່ນຳໃດ. ຖ້າເບິ່ງໄດ້ ຈັ່ງເທື່ອເອົາຄອບຄົວເນາະ ມີເບີກກ່ອນກໍໄດ້ ຫຼືວ່າຈັ່ງນັ້ນ ເຮົາຊິກໍ ອໍ ມີແຕ່ຄົນບໍ່ຮ້າງບໍ່? ໂອ້ຍ ບໍ່ຮ້າງ ພໍຈັ່ງວ່າງ່າຍໄດ້ຊະ. ເສື້ອລາຍກັບເສື້ອມີເມຍ. ບ່າວຍາວນີ້ບໍ່ມີ ໂສດສະໜິດ. ໂດຍ ໂດຍ. ບໍ່ເຄີຍຜ່ານຊີວິດຄອບຄົວມາ. ໃຫ້ມັນໄດ້ເທຂຶ້ນເທພື້ນເທຫຍັງ ຈັ່ງວ່າກັນຊະເນາະ. ເອີ ຈັ່ງວ່າກັນ. ໂອ້ ໂອເຄເນາະ ພໍດີແລ້ວ ປະມານເຕັມທີ່ກໍຫາກເບິ່ງຕົວຈິງກ່ອນເນາະ. ໂດຍ. ເບິ່ງຕົວຈິງກ່ອນ ເຮົາກໍຮັບປາກບໍ່ໄດ້ ມັນກໍຂຶ້ນຢູ່ກັບວຽກງານ ຄືເວົ້າຫັ້ນແຫຼະ. ໂດຍ. ເພາະວ່າ ເປັນຈັ່ງໃດກໍດຽວຜູ້ຂ້າຊິປະສານດອກ ຄັນວ່າເພິ່ນເດືອດຮ້ອນອີ່ຫຼີຫັ້ນນະ. ໂດຍ ໂດຍ ໄດ້ ໄດ້ ໂດຍ. ໂດຍ. ເຮົາກໍບໍ່ຕິເພິ່ນ ເພາະວ່າງານຫາກໍເຮັດຊ່ຳນີ້ ມາເບີກເງິນນີ້ບໍ່ແຮງເບິດ ຕາແລ້ວ ງານບໍ່ແລ້ວຊັ້ນເນາະ ບໍ່ແຮງອີກເນາະ. ບໍ່ຕິ ຄັນວ່າເພິ່ນມີການເດືອດຮ້ອນ ດຽວຜູ້ຂ້າປະສານຫາບ່າວຊຽງເອງ. ໂດຍ ໂດຍ ໄດ້ ໄດ້ ອ້າຍ ໂດຍ. ມັນເວົ້າບໍ່ໄດ້ ແຕ່ການຈິດການເປັນເນາະ ບ່າວຊຽງເນາະ. ກໍທຳມະດາເດ້ເນາະ. ຄຸຍກັນຊະເນາະ ແຕ່ວ່າເຮົາກໍຖາມກ່ອນຫັ້ນແຫຼະ ເພື່ອອັນນີ້ເນາະ. ເອົາ ເອົາ ອັນນັ້ນ ອັນໃສ່ເທຄານແລ້ວກໍແມ່ນອັນນີ້ນັ້ນເນາະ. ອັນທາງບໍ່ຕຽງເພິ່ນເຂົ້າມາຢູ່ບໍ່? ບໍ່ໄດ້ເຂົ້າມາ. ມື້ນີ້ບໍ່ໄດ້ເຂົ້າບໍ່? ໂດຍ. ໂອ້ ໂດຍ ໂດຍ ວ່າແລ້ວ ດຽວຊັ້ນກະຊ່ວງແລງໆ ເພິ່ນບໍ່ຈັກເນາະ. ກໍຍັງວ່າ ເຮົາກໍມາແຕ່ນີ້ແຫຼະ ມາແຕ່ໄປຮຽນແພດໝໍ. ຮຽນບໍ່ທັນໄດ້ຈົບບໍ່? ຍັງ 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 ໄປ ແຕ່ວ່າໄປຕາມນັດ ບໍ່ໄດ້ໄປຊຸມື້ດອກ. ໂດຍ. ຕາມນັດ ເຂົ້າມາ ໄດ້ແວະເຂົ້າມານີ້ອີກຄືເກົ່າ ມື້ນີ້ກໍເນາະ. ປະຕູຫ້ອງນ້ຳນີ້ເປັນປະຕູອອກແກນິກບໍ່? ເພິ່ນຊື້ມາເບິດແລ້ວເດ້ ບໍ່ຕຽງ. ເປັນປະຕູ ເປັນປະຕູຢາງບໍ່? ໂດຍ. ປະຕູອັນນີ້ກໍປະຕູຢາງ. ປະຕູໃຫຍ່ກັບປະຕູຢາງຄືກັນບໍ່? ໂດຍ. ອໍ ເພາະວ່າ ຍັງແຕ່ປ່ອງຢ້ຽມ ຍັງແຕ່ປ່ອງຢ້ຽມ. ຄືວ່າແຫຼະ ອັນມັນກະ ເຮົາເວົ້າເລື່ອງລາຄາເນາະ ມັນກະອີກແຕກຕ່າງກັນ ໂດຍ ວ່າມັນກະ ເຮົາດັນໃສ່ເລື່ອງງົບຫັ້ນແຫຼະ. ໂດຍ. ພໍ ອັນນັ້ນແຕ່ໃຫ້ທາງຊ່າງເພິ່ນເຮັດໄປກ່ອນເນາະ. ໂດຍ. ວ່າມັນຂາດຫຍັງເພີ່ມເຕີມຈັ່ງໃດກະເຮັດໄປຕາມງົບ ເຮົາກະແຈ້ງນຳກັນຫັ້ນແຫຼະ ເບິ່ງນຳກັນ ມີຫຍັງເພີ່ມເຕີມຈັ່ງໃດກະ ແຕ່ວ່າຄືເຮົາເວົ້າແລ້ວ ອັນໃດມັນບໍ່ດີບໍ່ງາມຈັ່ງໃດກະ ອ້າຍກະສາມາດຕິບອກເພິ່ນເອົາເນາະ. ໂດຍ. ວ່າຄືຊຸມເຮົາບໍ່ໄດ້ເຂົ້າມາ ຄືຢູ່ຕະຫຼອດຫັ້ນເດ້ ເຮັດຈັ່ງຊີ້ແນວນີ້ແນວນັ້ນຊີ້ນະ ເຮົາສາມາດບອກເພິ່ນໄດ້ເນາະ. ເຮົາ ໂດຍ ເປັນຄົນທີ່ຈ້າງເພິ່ນ ກະເບິ່ງແຍງນຳກັນຫັ້ນແຫຼະ. ເອົ້າ ຄືມີສາມຄົນມື້ນີ້? ຄືຜູ້ໜຶ່ງຢຸດ ຜູ້ໜຶ່ງລາມື້ນີ້. ໂອ້ ເອົ້າ ກໍຊິບໍ່ໄດ້ລົບອອກບໍ່ຊະນີ້? ເອົ້າ ລົບເລີຍເນາະ. ລົບແຫຼະ. ເອົ້າ ລົບອອກແລ້ວເນາະ ມາມື້ສາມມື້ສີ່ເບາະ ບໍ່ໄດ້ຂາດກໍລົບໄປແລ້ວບາດນີ້. ໂອເຄ ໂອເຄເນາະ ນ້ຳຍັງໄຫຼຄືເກົ່າບໍ່ອ້າຍ? ໂດຍ. ອ່ະ ຍ່າງມາເບິ່ງນ້ຳກ່ອນ. ໂອ້ ໃສແທ້ນີ້ເນາະ. ໂອ້ ໃສຄັກ. ເຮັດເປັນນ້ຳສ້າງເລີຍ ຈະວ່າດີຈັງເນາະ ບໍ່ຊຽງ. ໂອ້ ເຮັດນ້ຳສ້າງນີ້ກໍຄັກແລ້ວ ແຕ່ວ່າຕ້ອງຂຸດເລິກກວ່ານີ້ໄດ໋ ຖ້າຈະເຮັດນ້ຳສ້າງເລີຍ. ໃສນີ້ກິນໄດ້ເລີຍເນາະ ບໍ່ຊຽງເນາະ. ແມ່ນ ເຮົາ ວ່າແຕ່ເຮົາລູດເອົາ ເຮົາຂຶ້ນມາເບິດເລີຍ ແລ້ວເຮົາກໍກິນໄດ້ຫັ້ນແຫຼະນີ້ ນ້ຳໃສສະອາດເດ້ ນ້ຳສ້າງ. ໂດຍ. ບໍ່ຄັກເດ້. ໂອ້ ເນາະ ເຫັນນີ້ຄັກໄດ໋ເນາະ ເພິ່ນໄຖພຸ້ນນາແຫຼະພີ່ນ້ອງ. ຕຸ້ຍໆ ທຳມະຊາດ ທາງນັ້ນກໍໄຖ ທາງນີ້ກໍໄຖເນາະ ໃຫ້ພ້ອມກັນເບິດແລ້ວ ມາຮອບໜ້ານີ້ດຳນາບາດນີ້. ໂດຍ. ແປັບດຽວ ປີໜຶ່ງລົງໄຮ່ລົງນາເລີຍ. ລົງນາກໍແປັບດຽວກໍເກັບກ່ຽວອີກແລ້ວເນາະ ບໍ່ຊຽງເນາະ. ແມ່ນ ໄວເນາະ. ໄປເຊື່ອປູນຫໍ່ເດ້. ຮະ? ໄປເຊື່ອປູນ ປູນໃສ່ຂ້າງໆຫັ້ນແຫຼະ. ຢ່າ ຢ່າວ່າໃຫ້ມັນຊຶມອອກ ອັນນັ້ນດິນເດ້. ແມ່ນ. ໃຫ້ຊຶມ ໃຫ້ຊຶມລົງລ່າງຢ່າງດຽວ. ໃຫ້ຊຶມທົ່ວເນາະ. ໂດຍ. ມັນກະແລ້ວແຕ່ເນາະ ແລ້ວແຕ່ຊ່າງ ແຕ່ວ່າບາງຊ່າງເພິ່ນກະ ວາງໄວ້ຊື່ໆບໍ່? ວາງໄວ້ ເພາະວ່າຢ່າໃຫ້ມັນຊຶມຕີອອກໄປທາງຂ້າງນຳແດ່. ໂດຍ. ນ້ຳຫັ້ນແຫຼະ ເພາະວ່າມັນຈັ່ງບໍ່ເຕັມງ່າຍ ແຕ່ອັນນີ້ມັນຊຶມລົງຂ້າງດຽວກະ ມັນກະມີສິດທີ່ຈະລະບາຍ ມັນກະຢາກຊ້າແດ່ຫັ້ນນະ. ເພິ່ນກະເຫຼືອໄວ້ຢູ່ປ່ອງໜຶ່ງຢູ່ເດ້. ປ່ອງລ່າງບໍ່ໄດ້ຢາ. ອັນນີ້ກໍຫາເອົາຖ່ານມາລົງບາດນີ້ເນາະ. ຖ່ານມາແລ້ວ. ຖ່ານມາລົງ ພໍໄດ້ເກັບມີກິນມີຫຍັງຫັ້ນແຫຼະຈັກໜ້ອຍ. ໂດຍ. ຕົກແຮງບໍ່ມື້ຄືນນີ້ ວານນີ້ອ້າຍ? ທັງລົມທັງຝົນບໍ່ສຽງ. ອໍ ຄັກແນ່ໄດ໋ມື້ວານນີ້ພີ່ນ້ອງ ບອມ ບອມຝົນ ແຕ່ວ່າຫຼັກໆກໍລົມເນາະ. ໂດຍ. ແຕ່ຕາມທີ່ທາງຕິດຕາມທາງຂ່າວນີ້ ເພິ່ນກໍແຈ້ງວ່າວັນທີ 11 12 ພຸ້ນໃດ໋ ຫຼັງມື້ນີ້ຝົນຕົກນະ ແຕ່ວ່າອາດຈະຕົກ ໂດຍ ກາງຄືນ ອາດຈະຫຼັບນະ. ໂດຍ. ປະມານ 7 8 9 ໂມງກາງຄືນນະຕົກ ແລ້ວກໍແມ່ນມື້ອື່ນກໍກາງຄືນຊີ້ນະ ຕອນເວັນຍັງບໍ່ຕົກ ມັນສະຫຼັບກັນ. ມັນກໍບໍ່ໄດ້ກໍເອົາຂຶ້ນມາເທິງລົງເບິດ. ໂອເຄເນາະ ໄປເນາະ ໄປພີ້ກ່ອນ. ເອົາ ສາຍເຍ່ເນາະ. ດຽວໆ ເອົາແລ້ວ ເຂົ້າກັນ. ມາອີກ ມາອີກ ພໍ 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 ພໍ. ສາຍແຍ່ບໍ່? ເອົາ ທັງສາຍຕູດທັງສາຍແຍ່ເດ້ລີເຈົ້າ. ກໍຖືວ່ານີ້ເນາະ ສູງເຕີບຢູ່ເນາະ. ໂດຍ. ພໍດີໄດ້ບິດນ້ຳບິດຫຍັງແດ່ຈັກໜ້ອຍສູງ. ຄັນວ່າເອົາອັນຕອນໜຶ່ງກໍຈະເອົາເສົາລົງເລີຍ ແລ້ວຜ່ານລະດັບນີ້ ບັດຊິໄດ້ຂຸດລົງເລິກກວ່ານີ້. ມັນກໍຊິ ເສົາກໍຊິລົງອີກເນາະ. ແມ່ນ ເລີຍເອົາ. ພໍດີແລ້ວ ສ່ຳນີ້ກໍຄືສູງພໍດີ ເພາະຕາມຫຼັກທີ່ເຮົາຈະເຮັດກໍປະມານສ່ຳນີ້ຢູ່ແລ້ວຫັ້ນນະ. ບໍ່ໄດ້ຫຍັງສູງພໍປານໃດດອກ ວ່າຕາມນີ້ແຫຼະ. ເປັນໃດ? ຄືບໍ່ເຮັດໃຫ້ເປັນລືມແດ່ ອັນຍາວ. ເຮັດເຖິງ ແຍ່ແລ້ວຈະຄ່ອຍໃສ່ປອກຫັ້ນນະ ແຍ່ແລ້ວ ໂອ້ຍ ລືມໃສ່ປອກວ່າ. ເອົາ ດຶງເອົາອີກບໍ່? ແມ່ນແດ່ເນາະ ຕ້ອງເຮັດແບບນັ້ນນະ. ມັນຈະຄ່ອຍໄດ້ງານນະ. ມັນກະເມື່ອຍເບິດມື້ແຫຼະເນາະ. ເບິ່ງ ເບິ່ງ. ອັນໄຖນີ້ເຈົ້າຂອງນາເພິ່ນຜູ້ຢູ່ນີ້. ໂດຍ ແມ່ນບໍ່? ໂດຍ. ແດດມັນຖືກໄດ້ໄໝ? ໄອ້ດອກ ມັນກະດິນອ່ອນແຫຼະເນາະ. ຫາດ ດິນອ່ອນໄຖງ່າຍຢູ່ດອກພີ່ນ້ອງ. ເອົາ ຄ່ອຍເດີເຮົາ. ຕົວ ໄດ້ບໍ່? ໄດ້ບໍ່? ໄປ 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 ໃສ່ຕູດເຮົາ. ເອົາ ໃຜໂທມາ? ສຸພາບຕິບັກລີ. ດຽວໂທທັບເພິ່ນກໍໄດ້. ໂອ້ຍ ບາຍບາຍ ບາຍບາຍ. ເນາະ ລູກສາວໂທນຳພີ່ນ້ອງເອີຍ ເພາະວ່າມື້ນີ້ບໍ່ໄດ້ອອກມານຳ ມື້ນີ້ຢູ່ບ້ານທາງເອເບວ ມາໄປຫາໝໍ ຢ້ານວ່າມັນຖ້າເຫິງ ກໍໄດ້ໃຫ້ເພິ່ນຢູ່ນຳປ້າກ່ອນ ຢູ່ນຳ ມື້ໃດຊິມາວ່າຊັ້ນ. ກໍຈົບຈາກນີ້ກໍແມ່ນວ່ານັ້ນແຫຼະພີ່ນ້ອງ ທາງຫັ້ນແຫຼະເນາະ. ແປັບດຽວເນາະ 4 ໂມງແລ້ວນີ້ກະ. ໃສ່ໄວ້ປອກ ໄວ້ນີ້ໂດນີ້. ອ່ະ ມາພີ້ກ່ອນກໍໄດ້ ມາ ດຽວຈັບເອົາ ເບິ່ງໄດ້ຊ່າງເຮົາເນາະ ຄ່ອຍໄດ້. ສັບນີ້. ເອົາ ສະບາຍດີ ທັງແມ່ນ້ອງເປວ. ມາພີ້ກ່ອນກໍໄດ້. ຍ່າງຈົກຊື່ໆ ຈົກນີ້ຊື່ໆ ໜ້າຜາກຕົວເອງ. ເອົາເຂົ້າ. ເຮົາຕັ້ງເສົາຂຶ້ນແລ້ວ ເຮົາຫຼຽວເບິ່ງກໍຄືວ່າກວ້າງໃຫຍ່ເດ້ເນາະ. ທຸ່ມໆຢູ່ນະ. ໂອ້. ບາດນີ້ເອົາຕົວນີ້ ເສັ້ນນີ້. ຖືວ່າກວ້າງນະ ທຸ່ມຢູ່. ຮະ ເອົາຄົນລະຫຼັງເລີຍບໍ່ບາດນີ້? ຈຳຄົນລະຫຼັງຫັ້ນແຫຼະເນາະ. ແລ້ວຜູ້ນີ້ເພິ່ນດຶງເຂົ້າໄປນອນຢູ່ຫັ້ນຊ້ຳເນາະ. ນີ້ແຫຼະ ນີ້ກໍຊ່ຳເຮືອນຫຼັງໜຶ່ງ ອັນນັ້ນກໍຊ່ຳເຮືອນຫຼັງໜຶ່ງນີ້ແຫຼະ ນັ້ນກໍເນາະ ສອງຫຼັງໄດ້ແລ້ວບາດນີ້. ຕ່າງຄົນຕ່າງໂສດບໍ່? ແມ່ນ ຕ່າງໂສດຄົນລະຫຼັງເລີຍ. ແມ່ນເນາະ. ເອົາ ຫັ້ນແຫຼະເນາະ ຄັນວ່ານັ້ນກໍວາງເບິ່ງມື້ອື່ນເນາະ. ໂດຍ. ຈັ່ງວ່າຈັ່ງຄຸຍນຳກັນ ຖ້າເພີ່ມເຕີມຈັ່ງໃດແຊັດບອກເຮົາເດີ. ໂດຍ. ເຫັນວ່າຊ່າງເພິ່ນ ຕອນນີ້ຖາມຢູ່ວ່າ ໂອ້ ບໍ່ເອົາ ບັດເທື່ອມາເມືອບໍ່ແລງ ເມຍບອກວ່າບໍ່ໄດ້ເດ້ນີ້ ຊັ້ນຈັ່ງຊີ້ເນາະ ເຮົາບໍ່ຮູ້ນຳໃດ. ໂດຍ. ກໍຈະໄດ້ຮຽນຜູ້ຂ້າສະຖານຮັບສຽງ. ໂດຍ ໂດຍ. ເພິ່ນເວົ້າຈັ່ງໃດມາ. ໂດຍ ເອົາ ເຮົາໄດ້ເນາະ ວ່າກັນ ໄຖຫຸດໄຮ່ຫຸດນາແຫຼະເນາະ. ຢູ່ໃນເຮືອນສອງຫຼັງລະບາດນີ້. ເປັນຈັ່ງໃດ ຝັນຢູ່ບໍ່? ຕື່ນແລ້ວບໍ່? ຕື່ນແລ້ວ ຕື່ນແລ້ວ ຕື່ນຕັ້ງແຕ່ໄດ້ຫຼັງແລກແລ້ວ. ດີໃຈຈົນບໍ່ຮູ້ຈັກ ຫຼັງທີສອງບາດນີ້ ຫຼັງທີສອງກໍດີໃຈຂຶ້ນໄປອີກເທົ່າໜຶ່ງ. ເນາະ ຫຼາຍຢູ່ແລ້ວເນາະ. ມັນດີໃຈຕັ້ງແຕ່ໄດ້ຫຼັງແລກແລ້ວນະ ມັນເຕັມໃຈແລ້ວຫັ້ນນະ. ເຮົາບໍ່ເຄີຍໄດ້ຈັກເທື່ອ ຕ້ອງຢາກກວມມາ ບໍ່ໄດ້ເຄີຍໄດ້. ມັນ ກໍຖືວ່າສຸດປັນຍາເລີຍນະ ເວົ້າງ່າຍໆຊີ້ຊະ. ດິນກໍໄດ້ເນາະ. ໂດຍ ເຮືອນກໍໄດ້ ສອງຫຼັງ ໂດຍ ຮ້ອຍບາດເລີຍ. ນ້ຳໃນເນາະ ຢູ່ບັດນ້ຳໃນກໍໄດ້. ໂດຍ ນັ້ນແຫຼະ ຄັກແລ້ວບັດນີ້. ຖືກສອງຊັ້ນເລີຍເນາະ. ນັ້ນແຫຼະ ຖືກສອງຊັ້ນເລີຍ ສາມຊັ້ນເລີຍແຫຼະ. ໄດ້ທັງດິນທັງເຮືອນປີດຽວ ແມ່ນ ສອງຫຼັງເນາະ. ນ້ຳໃນເນາະ ສາມສີ່ຢ່າງ. ຖ້າຫາກວ່າຂີ້ຂາດບໍ່ໄດ້ເດ້ ບໍ່ໄດ້ແລ້ວ ແຕ່ແມ່ກໍຍັງຢູ່ຈັກປີລະ 50 ປາຍ. ເຮົາໄດ້ຕາຍແລ້ວ ບໍ່ເຫັນໝູ່ວ່າຈັ່ງໃດ. ງົມເທົາໆ ເພິ່ນເດ້ ມີແຕ່ຢ້ານແຕ່ອາຍຸເຮົາຫັ້ນແຫຼະບາດນີ້. ແມ່ນ ການສ້າງກັນພວກນີ້ມັນນັ້ນນີ້ດອກ ຢ້ານແຕ່ອາຍຸເນາະ ຮ່າງກາຍເຮົາຫັ້ນແຫຼະເນາະ. ເອົາເນາະ ດຽວໃຫ້ຊ່າງເພິ່ນ ອາດຈະແລ້ວລະ ມັດໆ ແລ້ວກໍແມ່ນວ່າປະກອບໄມ້ ກໍແມ່ນປະສົມປູນເທຄານ. ນີ້ແມ່ນແຕ່ຖຽງກັນຢູ່ແລ້ວ ນ້ອງຢູ່ພີ້ ເອື້ອຍຢູ່ພຸ້ນ ຖຽງກັນນອນນະ ບາດຊິນອນ ຕົກລົງກັນເດີເຈົ້າສອງຄົນ ຊິນອນຫຼັງໃດ. ໂຕນີ້ແຫຼະ ເອື້ອຍເຈົ້າຈອງໄປແລ້ວ ໂຕນີ້ ເອົາໄປເອົາມາ ແລ້ວແຕ່ເພິ່ນ ສະດຸ້ງທີລະຫຼາຍ ຍາກເດ້. ໂອ້ຍ ແບບປວດດຸ ແບບຖ່າຍເບົາບ່ອຍ ຄືຊິນອນຂ້າງລ່າງນີ້ແຫຼະ. ເອົາ ເອົາແຫຼະເນາະ ຈັ່ງວ່າຈັ່ງຄຸຍກັນ ເຮົາເວົ້າຕອນນີ້ບໍ່ໄດ້ດອກ ຕ້ອງເບິ່ງໄປທາງໜ້າ ເບິ່ງນຳກັນໄປເລື້ອຍໆ ຫຍັງກໍຈັ່ງວ່າກັນ. ເອົາແຫຼະ ມີແຕ່ວ່າເຮົາຊິພຸ້ນແຫຼະບາດນີ້ ເອົາບ້ານກ່ອນອ້າຍເດີ. ໂດຍ ລູກສາວກໍໂທມາແລ້ວ ຂອບໃຈເດີບ່າວຊຽງເດີ ທີ່ໄດ້ມາຢ້ຽມມາຢາມເດີບ່າວຊຽງເດີ. ຂໍໃຫ້ເດີນທາງປອດໄພເດີບ່າວຊຽງເດີ ໄປເໜືອມື້ອື່ນກໍໄດ້ ຂໍໃຫ້ໄປຮອດຈຸດໝາຍປາຍທາງດ້ວຍຄວາມສະຫວັດດີພາບສາທຸ. ໂດຍ ແມ່ນ ໄປວຽກງານ ໄປໝ່ອງຫຼາຍບ່ອນ ເພາະວ່າ ໂດຍ ດຽວນີ້ກໍລົງມານີ້ກໍບໍ່ໄດ້ໄປທາງໃດ. ບໍ່ຕິແລ້ວ ເປັນຄົນຂອງປະຊາຊົນ ກໍຈັ່ງຊີ້ແຫຼະ ໄປໃຫ້ທົ່ວໃຫ້ເຖິງ. ບໍ່ແມ່ນວ່າເຮົາອັນນີ້ໃດ ເຮົາຢາກໄປແຮງເດ້ດຽວນີ້ນະ. ໂດຍ ຢາກໄປ ຢາກໄປ ແຕ່ວ່າຄືເຮົາເວົ້າແຫຼະ ມັນຄືມັນໄປ ຖ້າໄປປຸບຈັ່ງຊີ້ມັນໄກ ມັນກໍຄ່ຳ ເພາະວ່າກັບມາຈັ່ງຊີ້ເດ້. ໂດຍ ປົກກະຕິວ່າຊິໄປພະລານນຳເຂົາບໍ່ດີ ນີ້ກໍໄປບໍ່ທັນ ມື້ນີ້ກໍມັນໄກ ມັນເກືອບ 100 ກິໂລພຸ້ນ. ໂດຍ ຊິໄປຕອນນີ້ 4 ໂມງ ໄປຮອດພຸ້ນກໍ 6 ໂມງ ເຮັດວຽກຖ່າຍຄລິບ ບາດນີ້ມືດ ເຮັດຫຍັງບໍ່ໄດ້ ພໍດີມີແຕ່ນອນ. ໂດຍ ກໍເລີຍເອົາ ນັ້ນແຫຼະເນາະ ວ່າຈັ່ງຄຸຍກັບເຮົາກໍໄປຫຼາຍໝ່ອງຫຼາຍບ່ອນແດ່ລະ ຄືພີ່ນ້ອງຕິດຕາມນຳກັນມາ. ມາ ມີແຕ່ວ່າມອບໜ້າທີ່ໃຫ້ຊ່າງ ແລ້ວກໍທາງອ້າຍດູແລເບິ່ງເດີ ຄືເຮົາບອກຫັ້ນແຫຼະເນາະ ເບິ່ງນຳກັນ. ໂດຍ ເອົາກັບກ່ອນອ້າຍເດີ. ໂດຍ ໂຊກດີ. ໂດຍ ໂດຍ ເອົາກັບເດີແມ່ເດີ ກັບກ່ອນ ກັບກ່ອນບາດນີ້. ໂດຍ ໄປ ຫັ້ນແຫຼະເນາະ ໄປເລີຍຊ່າງເຮົາເດີ ກັບກ່ອນ. ໂອ້ຍ ມີຫຍັງເພີ່ມເຕີມກໍບອກທາງອ້າຍເພິ່ນເດີ ແຈ້ງບອກເຮົາແຫຼະ. ອ່ະເນາະ ເດີນທາງກ່ອນບັດນີ້ພີ່ນ້ອງເອີຍເນາະ ດຽວມີຫຍັງເພີ່ມເຕີມຈັ່ງໃດກໍຈັ່ງວ່າຈັ່ງຄຸຍນຳກັນເລີຍພີ່ນ້ອງເດີເນາະ. ຢູ່ດີມີແຮງລ່ຳລວຍເບິດສູ່ຄູ່ສູ່ຄົນເນາະ. ບາຍບາຍເດີພີ່ນ້ອງເດີ ສະບາຍດີ.